ວັນທີ 5 ພຶດສະພາ 2025 ກະຊວງປ້ອງກັນຄວາມສະຫງົບ ຈັດກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານຫັນເປັນດິຈິຕອນປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງພົນໂທ ກົງທອງ ພົງວິຈິດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບການຫັນເປັນດິຈິຕອນ. ມີຄະນະຮັບຜິດຊອບການຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ພົນຈັດຕະວາ ແສງປະເສີດ ສຸດທຳມະວົງ ຫົວໜ້າກົມສື່ສານ, ຜູ້ປະຈຳການຄະນະຮັບຜິດຊອບການຫັນເປັນດິຈິຕອນ, ຕີລາຄາການຈັດຕັ້ງເຄື່ອນໄຫວວຽກງານຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບໃນໄລຍະຜ່ານມາວ່າ, ຄະນະຮັບຜິດຊອບລວມແຕ່ລະພາກສ່ວນ ໄດ້ເອົາໃຈໃສ່ໂຄສະນາເຜີຍແຜ່ແນວທາງແຜນນະໂຍບາຍຂອງພັກ, ກົດໝາຍຂອງລັດ, ນິຕິກຳຕ່າງໆ ທີ່ຕິດພັນເຖິງວຽກງານຫັນເປັນດິຈິຕອນ ໃຫ້ນາຍ ແລະ ພົນຕຳຫຼວດຮັບຮູ້, ເຂົ້າໃຈ ແລະ ຫັນປ່ຽນຈິນຕະນາການໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກລັດ ຕາມທິດສາມເສົາຄ້ຳຂອງລັດຖະບານ ເພື່ອພັດທະນາລັດດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນ. ເປັນໃຈກາງໃນການພົວພັນປະສານງານກັບພາກສ່ວນທີ່ກ່ຽວຂ້ອງ ເພື່ອຊຸກຍູ້ສົ່ງເສີມບັນດາກົມກອງວິຊາສະເພາະ ຈັດຕັ້ງປະຕິບັດກິດຈະກຳໂຄງການຕ່າງໆ, ສຶກສາຄົ້ນຄວ້ານຳໃຊ້ລະບົບບໍລິຫານລັດດິຈິຕອນເຂົ້າມານຳໃຊ້ພາຍໃນກຳລັງ, ເປີດຝຶກອົບຮົມລະບົບຫ້ອງການທັນສະໄໝ, ໂດຍໄດ້ເຊີນຄູອາຈານຈາກສູນບໍລິຫານລັດດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ມາສິດສອນ ວິທີຄຸ້ມຄອງນຳໃຊ້ໂປຣແກຣມໃຫ້ວິຊາການຄຸ້ມຄອງເອກະສານ ຫ້ອງວ່າການກະຊວງ ແລະ ກົມສື່ສານ. ນອກນັ້ນຍັງມີດ້ານອ່ອນ ແລະ ຂໍ້ຄົງຄ້າງອີກຈຳນວນໜຶ່ງ. ສຳລັບທິດທາງແຜນການປະຈຳປີ 2025 ເຊີດຊູບົດບາດການນຳພາຂອງຄະນະພັກທຸກຂັ້ນ ເພື່ອປູກຈິດສຳນຶກໃຫ້ຄະນະພັກຄະນະນຳທຸກຄົນເຫັນໄດ້ຄວາມໝາຍຄວາມສຳຄັນ ແລະ ປະກອບສ່ວນຢ່າງຕັ້ງໜ້າໃນການຫັນເປັນດິຈິຕອນຂອງກຳລັງປ້ອງກັນຄວາມສະຫງົບ ໃຫ້ທຽບທັນກັບຂະແໜງການອື່ນ. ພັດທະນາພື້ນຖານໂຄງລ່າງໂດຍການນຳໃຊ້ເຕັກໂນໂລຊີດິຈິຕອນເຂົ້າໃນທຸກຂົງເຂດວຽກງານວິຊາສະເພາະໃຫ້ຫຼາຍຂຶ້ນ. ສຸມໃສ່ຈັດຕັ້ງປະຕິບັດກິດຈະກຳໂຄງການສ້າງເຄືອຂ່າຍເນັດເວີກຂອງກະຊວງໃຫ້ສຳເລັດຕາມລະດັບຄາດໝາຍ. ພັດທະນາຊັບພະຍາກອນມະນຸດໃຫ້ມີຄວາມຮູ້ຄວາມສາມາດທາງດ້ານດິຈິຕອນ, ສາມາດນຳໃຊ້ເຕັກໂນໂລຊີໄດ້ຢ່າງຄ່ອງແຄ້ວ, ເຂົ້າໃຈເນື້ອໃນຂອງດິຈິຕອນ ແລະ ເຂົ້າເຖິງການນຳໃຊ້ເຕັກໂນໂລຊີດິຈິຕອນຢ່າງມີຄຸນນະພາບ, ຄົ້ນຄວ້າ, ປະດິດສ້າງ ແລະ ສື່ສານດ້ວຍເຄື່ອງມືທີ່ເໝາະສົມ, ຊຸກຍູ້ສົ່ງເສີມ ແລະ ເປີດກວ້າງການຮ່ວມມືກັບຄູ່ຮ່ວມມືທັງພາຍໃນ ແລະ ຕ່າງປະເທດ ເພື່ອຫັນເປັນດິຈິຕອນຂອງກະຊວງປ້ອງກັນຄວາມສະຫງົບ, ຫຼຸດຜ່ອນການໃຊ້ງົບປະມານຂອງລັດໃນການລົງທຶນ, ເຮັດໃຫ້ມີສ່ວນຮ່ວມທັງພາກລັດ ແລະ ເອກະຊົນ.